ໂອ້ ແຊບພີ່ນ້ອງເອີຍ ເຜັດຂະໜາດ. ມາເບິ່ງນ້ອງສາວເພິ່ນເຮັດຕຳໝາກງິ້ວພີ່ນ້ອງ ບໍ່ແມ່ນຕຳ ເຮັດອັນນັ້ນຢູ່ ຂີ້ເຫຼົ້າໝາກງິ້ວພີ່ນ້ອງ. ຄັ້ງແລກພີ່ນ້ອງຊິໄດ້ກິນສີມືນ້ອງສາວເຮັດມື້ນີ້ ທ່ານຜູ້ຊົມເອີຍ. ແຊບຢູ່ບໍ່ນໍແນວນີ້? ເອົານ້ຳເປົ່າພີ່ນ້ອງ ນ້ຳທຳມະດານີ້ແຫຼະພີ່ນ້ອງ ເພາະວ່າເຮົາບໍ່ມີນ້ຳໝວກ ນ້ຳ ຫຼືວ່ານ້ຳຂີ້ເຫຼົ້າຫັ້ນແຫຼະພີ່ນ້ອງ. ມາເດີພີ່ນ້ອງເອີຍ ມາກິນແຊບໆນຳກັນພີ່ນ້ອງເອີຍ. ສາວບ້ານນອກຄອກນາພີ່ນ້ອງ ເຮັດຢູ່ເຮັດກິນ ຫຼືວ່າເຮັດຕຳສົ້ມ ສົ້ມຕຳແຊວພີ່ນ້ອງ. ຊີມເບິ່ງ ຊອຍອີກ. ມາ ມາພີ່ນ້ອງ ມາກິນເຫຼົ້າໝາກງິ້ວພີ່ນ້ອງ. ບໍ່ຮູ້ວ່າພີ່ນ້ອງທາງຝັ່ງໄທວ່າເອີ້ນວ່າໝາກອີ່ຫຍັງພີ່ນ້ອງ. ນ້ອງສາວເພິ່ນກຳລັງເຮັດ ກຳລັງຊອຍ ໃສ່ບ່ວງ ເພິ່ນເອົາບ່ວງ. ມາພີ່ນ້ອງ ລອງຊີມເບິ່ງພີ່ນ້ອງ ບໍ່ຮູ້ວ່າຊິແຊບສ່ຳໃດ ທ່ານຜູ້ຊົມເອີຍ. ກໍຮູ້ສຶກວ່າຢາກກິນພີ່ນ້ອງເອີຍ ແຕ່ວ່າຍັງບໍ່ທັນໄດ້ກິນເທື່ອປີນີ້. ກຳລັງມື້ນີ້ແຫຼະພີ່ນ້ອງເອີຍ ມາລອງຊີມລົດຊາດ ຊີມນ້ອງສາວເພິ່ນຊິເຮັດໃຫ້ກິນພີ່ນ້ອງເອີຍ. ໃຜຢາກກໍມາເດີພີ່ນ້ອງເອີຍ ຍາມທ່ຽງຊິເໝາະແກ່ການກິນສົ້ມກິນແຊວ ທ່ານຜູ້ຊົມເອີຍ. ມາ ມາພີ່ນ້ອງເອີຍ ດັງ ໂອ້ ແຊບພີ່ນ້ອງເອີຍ ເຜັດຂະໜາດ. ມາ ມາພີ່ນ້ອງ ເຜັດ ທັງເຜັດທັງເຄັມ ເອົາແປ້ງນົວໃສ່ໃໝ່ຕິ. ໂອ້ຍ ຕົ້ມພ້ອມອີກ. ມາ ມາພີ່ນ້ອງ ແຊບ ມີທັງຕອນປາລາພີ່ນ້ອງ ມີທັງຕອນ ກໍຍ້ອນມັນເຄັມ. ໃສ່ຈານໄດ້ມີ ກິນດິ ຊອຍໃໝ່ ມັນຊິບຸກອັນ. ເຈົ້າຄືບັງກ້ອງຂ້ອຍລະ ເຈົ້າຄືບັງກ້ອງຂ້ອຍ. ເຈົ້າເສັດບໍ່ເສັດ ກໍໜ້ອຍໜຶ່ງ. ເບິ່ງກ້ອງ ຈັກເບິ່ງກ້ອງ ເບິ່ງສັ່ງເນາະ. ຈົ່ມວ່າຈະກິນສົ້ມພີ່ນ້ອງເອີຍ ມື້ນີ້ກໍໄດ້ກິນສົມໃຈຢູ່ ມາຢາມແມ່ ພໍ່ແມ່ ກະໃຫ້ນ້ອງສາວເຮັດຂີ້ເຫຼົ້າໃຫ້ກິນພີ່ນ້ອງເອີຍ. ຢູ່ລາວດອກເດ ເຂົາເອີ້ນວ່ານ້ຳຊາເນາະພີ່ນ້ອງເອີຍ ແຕ່ວ່າບໍ່ມີສີຊາ. ອັນນີ້ເຮົາກໍເອົານ້ຳທຳມະດາພີ່ນ້ອງມາໃສ່ ແລ້ວກໍເອົາມະຂາມ ມະຂາມສົ້ມຫັ້ນແຫຼະພີ່ນ້ອງ ໃສ່ໃຫ້ມັນສົ້ມ ແລ້ວມັນມີລົດຊາດໜ້ອຍໜຶ່ງພີ່ນ້ອງ. ຄົນແຊບ ຄົນກໍແຊບພີ່ນ້ອງ. ພໍດີແລ້ວ. ນັ້ນນະ. ຄືວ່າມັນບໍ່ທັນຈາງ. ໝາກງິ້ວບໍ່ທັນໃຫຍ່ປານໃດພີ່ນ້ອງ ກໍຂໍໝາກງິ້ວພີ່ນ້ອງເຂດນີ້ແຫຼະ. ນີ້ກໍດອກ ນີ້. ພໍດີເລີຍຕິ. ແຊບເລີຍບັດນີ້ພີ່ນ້ອງ ປຸງຫຼາຍເທື່ອແລ້ວ. ມະຂາມເຈົ້າກໍໃສ່ຫຼາຍໂພດ ມັນຊິສົ້ມ. ຄັນວ່າມີນ້ຳຂີ້ຊາຈາກເຂົ້າຕົ້ມເຫຼົ້າອີ່ຫຼີກໍແຊບພີ່ນ້ອງ. ອັນນີ້ເຮົາບໍ່ມີພີ່ນ້ອງ. ຊອຍຫົວຜັກບົ່ວມາໃສ່ຕາມສະໄໝ ກໍຖືວ່າຄັກ. ອີ່ມບໍ່? ຄັນອີ່ມແລ້ວຊິດຶກຜູ້ດຽວແລ້ວບັດນີ້ ດົນບໍ່ໄດ້ກິນ ກິນສົມໃຈແມ. ເດ້ພີ່ນ້ອງ ກິນສົມໃຈຢາກພີ່ນ້ອງ ຫຼາຍມື້ບໍ່ໄດ້ກິນ ປີໜຶ່ງສອງສາມເທື່ອຊິມີ ຊິໄດ້ກິນ. ໝາກອັນນີ້ກໍໝາກປີລະເທື່ອນະທ່ານຜູ້ຊົມເອີຍ ໝາກແຕ່ໃນຍາມລະດູ ຊ່ວງລະດູໜາວ ລະດູໜາວ ລະດູແລ້ງ. ນ້ຳຂີ້ຊາມັນຢາກເຄັມຫຼາຍນະ ເພິ່ນໃສ່ປາແດກຫຼາຍໂພດ. ໃສ່ຕື່ມອີກໜ້ອຍ. ພີ່ນ້ອງເອີຍ. ໃຜຢາກມາເດີພີ່ນ້ອງເອີຍ ແຊບໆນຳກັນ. ພໍດີເກືອບເບິດສອງໜ່ວຍພີ່ນ້ອງ. ບັກແຖມເຈັດປົວແລ້ວທຸກເມັດ. ສະບາຍເປືອງປົວເດ. ເສຍດາຍ. ເອົາອີກພີ່ນ້ອງ ທັນອີ່ມພີ່ນ້ອງ. ເສຍດາຍ. ເອົາຈັກບາດ ເຊົາເລີຍພີ່ນ້ອງ. ພີ່ນ້ອງເອີຍ ສຳລັບຄລິບນີ້ກໍປະມານນີ້ພີ່ນ້ອງເອີຍ. ຂອບບຸນຂອບຄຸນຫຼາຍໆເດີຄັບພີ່ນ້ອງ ທີ່ຕິດຕາມ ໃຫ້ຕິດຕາມໃນການຕິດຕາມຮັບຊົມນະຄັບ. ຄລິບໜ້າພົບພໍ້ກັນໃໝ່ພີ່ນ້ອງເອີຍ. ສຳລັບຄລິບນີ້ສະບາຍດີເດີພີ່ນ້ອງ.